ຈັບເຮືອຢ່າງແໜ້ນ, ແຕ່ກະແສນ້ຳທີ່ໄຫຼຮຸນແຮງກະຊາກລາກລາວໄປມາຄືບໍ່ມີມື້ຢຸດ. ຖົງເງິນຄຳທີ່ເຕັມໄປດ້ວຍຊັບສົມບັດອັນໜັກໜ່ວງກໍກຳລັງຈະຈົມລົງສູ່ແກ້ງແມ່ນ້ຳເລິກ. ລະຍິບລະຍັບຄ້າຍດວງດາວທີ່ດັບໄປຊ້າໆ, ດ້ວຍຄວາມຮັກຊັບສົມບັດເງິນທອງຢ່າງສຸດໃຈ. ພະຍາອົງຄຳບໍ່ຄິດຫາຊີວິດຂອງຕົນ, ແຕ່ກັບຕັດສິນໃຈປີນຂຶ້ນໄປເທິງເຮືອທີ່ກຳລັງຈະຈົມ. ລາວກອດຖົງເງິນຄຳໄວ້ແໜ້ນແນບໜ້າເອິກ, ດວງຕາເຕັມໄປດ້ວຍຄວາມເສຍດາຍ ແລະ ຄວາມຜູກພັນທີ່ເລິກເຊິ່ງກັບຊັບສົມບັດ. ເຮືອໄມ້ຄ່ອຍໆຈົມລົງ, ສຽງນ້ຳໄຫຼເຊາະຢ່າງແຮງ ໄດ້ດູດກິນທຸກສິ່ງທຸກຢ່າງລົງໄປໃນຄວາມມືດມິດທີ່ກົ້ນແກ້ງແມ່ນ້ຳເລິກ. ທ້າວສັກ ແລະ ນາງໃຫຍ່ຢູ່ແຄມຝັ່ງ ເບິ່ງເຫັນພະຍາອົງຄຳກຳລັງຖືກກະແສນ້ຳດູດລົງໄປໃນວິນາທີສຸດທ້າຍ. ສຽງຮ້ອງເອີ້ນຂອງພວກເຂົາຖືກກຸມກິນໂດຍສຽງນ້ຳຮ້ອງອັນຮຸນແຮງ. ຊັບສົມບັດ, ເຮືອ ແລະ ຊີວິດຂອງພະຍາອົງຄຳຖືກກືນກິນໄປພ້ອມກັນ, ດັ່ງກັບວ່າແມ່ນ້ຳເລິກກວາດລ້າງທຸກຢ່າງຢ່າງເມັດຊາຍ. ນັ້ນແມ່ນວິນາທີທີ່ຊະຕາກຳຂອງພະຍາອົງຄຳຖືກກຳນົດຢ່າງຖາວອນ. ຫຼັງຈາກກະແສນ້ຳໄດ້ດູດເອົາພະຍາອົງຄຳພ້ອມເຮືອ ແລະ ຊັບສົມບັດເງິນທອງທັງໝົດລົງໄປໃນຄວາມເລິກແລ້ວ, ຄວາມງຽບສະຫງົບແປກປະຫຼາດໄດ້ປົກຄຸມເໜືອນ້ຳ. ທ້າວສັກ ແລະ ນາງໃຫຍ່ຢືນຢູ່ແຄມຝັ່ງ, ເບິ່ງໄປທາງແກ້ງນ້ຳເລິກ ດ້ວຍໃບໜ້າເຕັມໄປດ້ວຍຄວາມຢ້ານ ແລະ ຄວາມເສົ້າສະຫຼົດ. ສຽງນ້ຳໄຫຼດັງກ້ອງສະໜັ່ນກາຍເປັນສຽງຄຳສາບສັ່ງຂອງທຳມະຊາດ. ທ້າວສັກພະຍາຍາມເຂົ້າໃຈເຫດການທີ່ເກີດຂຶ້ນ, ແຕ່ຄວາມກັງວົນ ແລະ ຄວາມຢ້ານກົວເຮັດໃຫ້ລາວໝົດຄວາມກ້າຫານທີ່ຈະລົງໄປຊ່ວຍ. ນາງໃຫຍ່ຮ້ອງໄຫ້ດ້ວຍສຽງສັ່ນສະອື້ນ, ນ້ຳຕາໄຫຼປະສົມກັບເຫື່ອຂອງຄວາມຢ້ານກົວ. ພວກເຂົາຮູ້ວ່າຊະຕາກຳຂອງພະຍາອົງຄຳຖືກປິດຕາຍແລ້ວ ແລະ ບໍ່ອາດຍ້ອນກັບຄືນມາໄດ້ອີກ. ຍ້ອນເຫດການອັນໜ້າຢ້ານກົວນີ້ ກັບກາຍເປັນຄວາມ